ກາດພໍດີມ່ວນ.ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະພາເອື້ອຍຂຶ້ນມານອນຢູ່ຖຽງໄຮ່ເນາະ ເພາະວ່າດົນແລ້ວເຮົາບໍ່ໄດ້ຂຶ້ນມາຢູ່ຖຽງໄຮ່ ກະເນື່ອງຈາກວ່າເຮົາບໍ່ໄດ້ໄປທາງໃດເນາະ ກະເລີຍພາມາເບິ່ງບັນຍາກາດຢູ່ຖຽງໄຮ່ນີ້ ເພາະວ່າຊ່ວງນີ້ກະຝົນຕົກຕະຫຼອດເນາະ ຕົກໄດ້ 4-5 ມື້ແລ້ວ ບໍ່ຢຸດບໍ່ເຊົາ. ມື້ນີ້ກະເຮົາຢູ່ບ້ານຕັ້ງແຕ່ເຊົ້າເນາະ ກະເລີຍພາເອື້ອຍຂຶ້ນມາຊ່ວງແລງໆ ຕອນນີ້ກະເວລາ 3 ໂມງແລງເນາະ ເຮົາຂຶ້ນມາຢູ່ເທິງໄຮ່ ແຕ່ວ່າຝົນກະຍັງບໍ່ທັນເຊົາເນາະ. ມັນຕົກນີ້ບໍ່ໜັກປານໃດ ແຕ່ວ່າຕົກຕະຫຼອດເລີຍເນາະ ຄັນເຮົາຍ່າງອອກໄປນີ້ປຽກເບິດ. ແລ້ວຈັ່ງໃດກໍມີແຕ່ທຸກຄົນຕິດຕາມເບິ່ງກັບພວກເຮົາໄດ້ໃນຄ່ຳຄືນນີ້ ວ່າເຮົາມີການເຄື່ອນໄຫວແບບໃດແດ່. ກ່ອນທີ່ເຮົາຈະມາພັກມານອນຄືນນີ້ນີ້ ເຮົາຕ້ອງປັດກວາດໃຫ້ສະອາດ. ເອົາຜ້າຫົ່ມຜືນໜຶ່ງມາປູ ຄັນເຮົາບໍ່ປູນີ້ນອນບໍ່ໄດ້ເດ້. ກະຜ້າກັນນີ້ມັນເຢັນ ຕ້ອງໄດ້ປູຜ້າຫົ່ມ. ນອນຖຽງໄຮ່ນີ້ ເຮົາຕ້ອງເອົາມຸ້ງມານຳ. ຄັນບໍ່ມີມຸ້ງນີ້ນອນບໍ່ໄດ້ ມີຍຸງຫຼາຍ ແຮງຊ່ວງໜ້າຝົນນີ້. ເອົາເຕົາອັນນີ້ອອກ ເຮົາຊິດັງໄຟໃນເຕົານີ້ແຫຼະ. ເຮົາດັງໄຟຂຶ້ນແລ້ວ ໃຫ້ໄຟມັນມີຖ່ານກ່ອນ. ເອື້ອຍວ່າຊິເອົາສາລີມາຈີ່ກິນ ເພາະວ່າສາລີກໍມີອັນນັ້ນ ຜັກທີ່ຄ່ອນຂ້າງແກ່ແລ້ວ ສາມາດຫັກເອົາມາກິນໄດ້. ດີຄົນລະຝັກເລີຍ ເອົາຈີ່ກິນ. ບັນຍາກາດຊ່ວງ 4 ໂມງແລງ 5 ໂມງແລງນີ້ ໝອກລົງມາອີກທຸກຄົນເອີຍ. ອາກາດເຢັນແຮງ ລົມພັດໄປພ້ອມອີກ. ເມັດສາລີນີ້ເຕັມຕຶງດີ. ຝັກນີ້ນີ້ແມ່ນສຸກແລ້ວ ເຫຼືອອີກຝັກໜຶ່ງ ເຮົາຖ້າໃຫ້ມັນສຸກພ້ອມກັນ ຈຶ່ງຄ່ອຍເອົາມາກິນ. ປະໄວ້ໂຕນັ້ນ ເອົ້າ ໂຕນັ້ນມັນຍັງຮ້ອນ ກິນອັນນີ້ກ່ອນ. ຂ້ອຍກິນຊ່ຳນີ້ກະອີ່ມແລ້ວ ທີ່ເຫຼືອນີ້ໃຫ້ເອື້ອຍຈັດການເລີຍ. ຄົນໂຕຈ່ອຍ ບໍ່ມັກກິນແນວບຳລຸງ ຂອງຫວານຂອງສົ້ມກໍບໍ່ມັກ. ແບບວ່າຮ່າງກາຍເຮົາບໍ່ຕ້ອງການແລ້ວ. ສາລີຮາກໄມ້ ແຊບຄັກ. ເກັບເອົາຍອດໝາກບວບ ພໍໄດ້ເອົາໄປເຮັດອາຫານແລງກິນ. ຍອດໝາກບວບນີ້ງາມຄັກງາມແນ່ ແຕ່ວ່າມັນບໍ່ຫຼາຍປານໃດ ມັນຢູ່ສູງ ເກັບບໍ່ເຖິງ. ເບິ່ງນີ້ ນີ້ຍອດນ້ອຍໆ. ຍອດໝາກບວບກໍໄດ້ແຕ່ສ່ຳນີ້ ເຮົາຊິປາດໝາກແຕງອີກ ຊິຕົ້ມປົນກັນ. ແລ້ວກ່ອນເຮົາຊິເຮັດອາຫານແລງກິນນີ້ແມ່ນເຮົາຮື້ຂຶ້ນຜ້າຫົ່ມທີ່ເຮົາປູ ເພາະວ່າເຮົາຊິເອົາໄກ່ເຂົ້າລົກກ່ອນ. ຄັນວ່າເຮົາບໍ່ໄດ້ເອົາໄກ່ເຂົ້າລົກກ່ອນນີ້ ຢ້ານວ່າມັນເກະກະ ໄກ່ມັນຊິເຂົ້າລົກຈັກໜ້ອຍນີ້ ອາກາດມັນຊິມືດ ມັນຍາກ. ເປັດຕະຕິຕະເຮົາ. ໂຍນເຂົ້າສານເຂົ້າໄປໃນລົກເລີຍ ສະບາຍ ໃຫ້ມັນເຂົ້າໄປກິນຢູ່ໃນ. ພໍ ສາລີ ເຮົາລ້ຽງເປັດ. ກາບ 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 ກາບ. ກາບ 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 ກາບ. ປາດເອົາໝາກແຕງໜ້ອຍໜຶ່ງ ບໍ່ຕ້ອງໃສ່ຫຼາຍ ເຄິ່ງໜຶ່ງນີ້ແມ່ນເຮົາກິນ ກິນດິບນີ້ແຫຼະ ນີ້ເຮົາຕົ້ມກິນສຸກ. ຕົ້ມໝາກແຕງກ່ອນ ໃຫ້ໝາກແຕງມັນສຸກ ແລ້ວຈຶ່ງໃສ່ຍອດໝາກບວບ ຊີ້ນໃສ່ເລີຍ ຊີ້ນກໍເຮົາຕົ້ມສຸກແລ້ວ ຊີ້ນໄກ່ ແບ່ງປະໃຫ້ພໍ່ກັບແມ່ຢູ່ບ້ານອີກ. ພໍແລ້ວ ໝາກເຜັດສ່ຳນັ້ນ. ໃສ່ຍອດໝາກບວບກັບຍອດໝາກອຶລົງເລີຍ. ໃສ່ນ້ຳປາ. ຂອງກິນເຮົາກໍໜ້າຈະສຸກແລ້ວ ປຸງອອກ ເອົາໜັງມາຈີ່ ນີ້ໜັງສອງເສັ້ນ. ຮຽບຮ້ອຍ ສຳລັບອັນອາຫານແລງວັນນີ້ ຕົ້ມໝາກແຕງໃສ່ຍອດອັນໝາກບວບ ແລ້ວກະຊີ້ນໄກ່ ໜັງສອງເສັ້ນ ເຮົາຕັດແລ້ວ ແລ້ວກະໝາກແຕງ ໝາກແຕງກະເຮົາຕັດບໍ່ເບິດດອກ ກິນກັບເຂົ້າຈ້າວ. ຮອດເວລາທີ່ເຮົານັ່ງກິນເຂົ້າແລງເນາະ ຕອນນີ້ກໍເວລາ 6 ໂມງປາຍແລ້ວ ຊິເຂົ້າ 7 ໂມງ ແຕ່ວ່າຊ່ວງນີ້ນີ້ເປັນຊ່ວງທີ່ມັນມືດຄ່ອນຂ້າງຊ້າເນາະ. ເອົາ ມາ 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 ມາກິນເຂົ້າແລງນຳກັນ. ກິນເຂົ້າຢູ່ໄຮ່ ມັນຈຶ່ງຄັກຈຶ່ງແຊບ. ແຊບຄັກແຊບແນ່. ໜັງທີ່ເຮົາຊື້ບໍ່ແຂງປານໃດ. ຊື້ຈາກຕະຫຼາດໜັງຄວາຍ. ຄັນໜັງແບບວ່າເຮົາຂ້າຄວາຍກິນເອງນີ້ ແພງຂະໜາດ. ຂອງເຂົານີ້ຈັກເຂົາໃສ່ຫຍັງ ແລ້ວເຮົາຊິກິນບໍ່ແຂງ. ຍອດໝາກບວບນີ້ແຊບໄດ໋ທຸກຄົນ ເຮົາຕົ້ມກິນກັບໝາກແຕງ ບໍ່ຄືຍອດໝາກອຶ ຍອດໝາກອຶບໍ່ແຊບປານໃດ ໝາກບວບນີ້ແຊບກວ່າໝາກອຶ. ກິນນ້ຳສອງຄົນ ບໍ່ໃຫ້ອົມປາກກະຕຸກ ຄັນແຮ່ງຫຼາຍຄົນແຮ່ງບໍ່ໃຫ້ອົມເນາະ ຈັກໜ້ອຍຄົນອື່ນເຂົາຊິຂີ້ດຽດເຮົາອົມ ເໝັນຂີ້ແຂ້ວ. ອີ່ມເຕັມທີ່ທຸກຄົນເອີຍ ກິນເຂົ້າແລງວັນນີ້. ເກັບມ້ຽນເລີຍ ຖ້ວຍບ່ວງ. ຂຽດມັນຮ້ອງໃນໜອງ ແຕ່ວ່າພວກເຮົາຈະບໍ່ໄດ້ເຂົ້າໄປໃນໜອງ ເພາະວ່າຝົນຮ່ຳຕະຫຼອດ ຄັນຊິໄປກໍມັນປຽກ. ສຳລັບມານອນຖຽງໄຮ່ຄືນນີ້ນີ້ ມີແຕ່ເຮົາຢູ່ໃນຖຽງນີ້ແຫຼະ. ຊິວ່າຕົກແຮງກໍບໍ່ແຮງ ແຕ່ຄັນເຮົາຍ່າງອອກໄປຂ້າງນອກນີ້ປຽກ. ເອື້ອຍນີ້ກິນຍັງບໍ່ອີ່ມ ກິນຖົ່ວດິນອີກ. ຂ້ອຍນີ້ອີ່ມເຕັມທີ່ແລ້ວ ຄັບທ້ອງແລ້ວຢູ່ບໍ່ມ່ວນ ກິນອີ່ມຫຼາຍເກີນໄປກໍຢູ່ບໍ່ມ່ວນອີກ. ເພິ່ນນີ້ບໍ່ມັກ ເຮົານີ້ຢາກກິນໝາກຖົ່ວດິນ. ຕອນເອື້ອຍຢູ່ບ້ານເກີດນີ້ ເຄີຍໄປນອນໄຮ່ແບບນີ້ບໍ່? ກໍເຄີຍໄປນອນນຳພໍ່ນຳແມ່ນະ. ເຄີຍຄືກັນນະ. ຊ່ວງເຮົາຍັງນ້ອຍນີ້ ພໍ່ແມ່ກໍພາກັນເຮົາໄປນອນໄຮ່ ເກັບໝາກສາລີ ຍອດໝາກອຶ ໝາກແຕງມາກິນ. ສ່ວນຫຼາຍນີ້ ຊ່ວງນັ້ນນີ້ເປັນຊ່ວງທີ່ອຶດມັນຕົ້ນ ຫຼືວ່າເຂົ້າ. ເລື່ອງເຂົ້ານີ້ບໍ່ຢາກເວົ້າ ເຂົ້າໜຽວ ຫຼືວ່າເຂົ້າຈ້າວ ຂະໜາດມັນຕົ້ນກໍຍັງອຶດ. ແຕ່ຮອດໃນຊ່ວງທີ່ມີສາລີແບບນີ້ນີ້ ເຂົາກໍເກັບກິນສາລີອີກ. ສາລີກໍບໍ່ແມ່ນຫຼາຍເນາະ ເຂົາເກັບປະມານ 10 ປາຍກວ່າຜັກ ແລ້ວກໍມາຂູດ ຂູດ ຂູດ ຕົ້ມເຮັດເຂົ້າປຽກ ໃສ່ອັນຍອດໝາກອຶໝາກແຕງ ກິນແນວນັ້ນແຫຼະ ເຫຼືອນັ້ນກໍຈີ່ກິນ ໃນສະໄໝຊ່ວງພໍ່ແມ່ຍັງໜຸ່ມໆ ຂ້ອຍກໍຍັງໄດ້ພໍ້ໃນຊ່ວງທີ່ອຶດເຂົ້າ ແມ່ຫັ້ນໄປຂຸດຫົວມັນຈາກປ່າມາປາດ ປາດ ແລ້ວກໍມາຕົ້ມເຮັດເປັນເຂົ້າປຽກມາກິນ ແຕ່ຂ້ອຍນີ້ບໍ່ຢາກກິນຕອນແນວນັ້ນ ສ່ວນຫຼາຍນີ້ອົດເຂົ້າຍາມແລງໆເດ້ ເພາະວ່າຕອນແລງນີ້ແມ່ມັກເຮັດແບບນັ້ນ ຕອນເຊົ້ານີ້ກິນມັນຕົ້ນ ແຕ່ລາວຖ້າກິນຍາມເຊົ້າ ຍາມເຊົ້າ ຍາມແລງນີ້ຂ້ອຍສ່ວນຫຼາຍອົດ ອົດເຂົ້າປາອາຫານຕັ້ງແຕ່ນ້ອຍພຸ້ນແຫຼະ. ຄົນເກັ່ງກໍອົດໄດ້ ບໍ່ກິນກໍບໍ່ຕາຍດອກ. ແບບວ່າປະເພດເຂົ້າປຽກນີ້ບໍ່ຢາກປານໃດ ຈັກເປັນຫຍັງ ປະເພດເຂົ້າປຽກນີ້ບໍ່ຢາກ ແບບຄືຄົນອື່ນນີ້ເຂົາສົດນ້ຳຫຼາຍໆນີ້ ເຮົາບໍ່ອີກ ສົມພໍເຮົາບໍ່ຕຸ້ຍ ກໍຄືສັງເກດເບິ່ງຮ່າງກາຍຂອງເພິ່ນຫັ້ນແຫຼະ. ແບບວ່າປະເພດຂອງກິນທີ່ມີນ້ຳຫຼາຍນີ້ ເຮົາບໍ່ມັກປານໃດ ກິນແບບໂຕແຫ້ງໆ ສ່ວນຫຼາຍນີ້ປະເພດຊີ້ນທີ່ເຂົາປີ້ງຫັ້ນ ຫຼືວ່າລາບກ້ອຍໂຕນັ້ນເຮົາມັກກິນ ໂຕແບບຕົ້ມແກງຫຼາຍໆ ສົດນ້ຳນີ້ບໍ່ປານໃດ. ຄົນແບບຕຸ້ຍໆນີ້ເຂົາມັກກິນແນວນັ້ນໃດ ຕາມເຮົາສັງເກດເບິ່ງ ແລ້ວກໍມັກກິນປະເພດຊີ້ນທີ່ຕິດນ້ຳມັນອີກ ຫຼືວ່ານ້ຳມັນໝູເຂົາມັກກິນ. ແຕ່ສຳລັບຂ້ອຍນີ້ ປະເພດຊີ້ນທີ່ຕິດນ້ຳມັນ ຫຼືວ່ານ້ຳມັນແຫ້ງແລ້ວແຫຼະ ບໍ່ມັກປານໃດ ມັກກິນແຕ່ຊີ້ນສົດ ແບບວ່າເຮົາກິນຄຳໜຶ່ງສອງຄຳ ຖ້າວ່າມັນເປັນນ້ຳມັນນີ້ ຮູ້ສຶກວ່າມັນຢາກອອກຄືນ ບໍ່ໄຫວ. ຄະແນນຝົນເຊົາຕົກ ເຮົາອອກມາຍ່ຽງໄດ້. ໃບເຂົ້າຕິດແຕ່ນ້ຳຝົນ. ບາດເຮົາຍ່າງມາ ມັນເຫັນແສງໂຄມ ມັນມິດ ມັນບໍ່ໄດ້ຮ້ອງຕໍ່ອີກ. ໂຕມັນຮ້ອງຫັ້ນ ຂຽດນ້ອຍໆ ຄັນມີນີ້ເຮົາເຫັນຕາ. ແຕ່ວ່າເຮົາບໍ່ເຫັນງ່າຍດອກ ຫຍ້າອັນນີ້ ມັນລີ້ໃນຫຍ້າ ເຮົາບໍ່ເຫັນງ່າຍ. ຢູ່ພາກນີ້ມັນຮ້ອງ. ແຕ່ເຮົາບໍ່ເຫັນ ຫຍ້າມັນຮົກ. ຝົນຫ້ຳອີກແລ້ວທຸກຄົນເອີຍ. ຝົນຮຳອີກ. ຝົນຮຳນີ້ເຮົາຮີບກັບອີກ ດຽວໂສ້ງເສື້ອມັນຊິປຽກ. ເອື້ອຍນີ້ນອນລະ ເອົາມຸ້ງມາກາງເລີຍ. ຮຽບຮ້ອຍ. ປາໂທ້ ເຂົາເຈົ້າເປີດເພງໃນບ້ານ ສຽງດັງຄັກ ເປີດຕູ້ແຮງຂະໜາດ. ເຂົ້າບ່ອນນອນບ່ອນຢູ່ແລ້ວທຸກຄົນເອີຍ ນອນໃນມຸ້ງມັນຈຶ່ງປອດໄພ ປອດໄພຈາກຍຸງນີ້ແຫຼະ ບໍ່ວ່າເຮົາຈະນອນປ່ານອນໄຮ່. ສິ່ງທີ່ເຮົາຢ້ານສຸດນີ້ແມ່ນຍຸງ ບໍ່ແມ່ນສັດແນວອື່ນເຮົາຢ້ານ. ບາງຄົນກໍວ່າຢ້ານເສືອ ຊ້າງ ແຕ່ສຳລັບຢູ່ບ້ານເຮົານີ້ ຕັ້ງແຕ່ເຮົາເກີດມາ ເຮົາບໍ່ເຄີຍພໍ້ເສືອກັບຊ້າງ. ຍຸງນີ້ແຫຼະເຮົາພໍ້ຕະຫຼອດ ມັນມາກັດໃນໂຕເຮົາ. ແຕ່ເຮົາກໍບໍ່ປະໝາດ ເວລາເຂົ້າປ່າຕ້ອງລະມັດລະວັງຄືກັນ ເຖິງວ່າເຮົາຈະບໍ່ເຄີຍເຫັນກໍຕາມ ເຮົາກໍບໍ່ປະໝາດດອກ. ເຂົາວ່າຄັນເຮົາປະໝາດນີ້ ອາດຈະຂາດຄວາມຕາຍແນ່ນອນເດ້. ເຖິງວ່າເຮົາບໍ່ຢ້ານ ເຮົາກໍບໍ່ຕ້ອງເວົ້າວ່າຕົວເອງບໍ່ຢ້ານ. ເຮົາໄປໃສມາໃສເຮົາກໍຢ້ານຫັ້ນແຫຼະ ແຕ່ວ່າຄວາມຈິງນີ້ ເຮົາກໍບໍ່ຄ່ອຍໄດ້ຢ້ານ ເຖິງວ່າຢູ່ໃນປ່າເລິກກໍຕາມ ຖ້າວ່າເຮົາບໍ່ທຳສິ່ງທີ່ຜິດພາດ. ໂອ້ ລົມພັດເດ້ທຸກຄົນເອີຍ. ນອນລະ. ສົງໄສນອນຟັງສຽງເພງເຂົາເຈົ້າເປີດຈາກບ້ານນີ້ແຫຼະ ກັບສຽງຂຽດທີ່ມັນຮ້ອງໃນໜອງ. ອີຫຍັງຕິດບົນຄໍເຈົ້າ? ໂອ້ ສ້ອຍຄໍບໍ? ແມ່ນ. ຄິດວ່າອີຫຍັງຕົວສີຂາວຫັ້ນ. ໝໍລຳສຽງສະຫວັນນະ ເພິ່ນນີ້ຈາກໄປຈາກບົນໂລກໃບນີ້ແລ້ວ ຍັງແຕ່ສຽງເພິ່ນນະ ເຂົາເຈົ້າເປີດຢູ່ບ້ານນະ. ເຢັນດີທຸກຄົນ ແຕ່ວ່າຊ່ວງເຮົານອນທຳອິດອັນນີ້ນີ້ ເຮົາບໍ່ຮູ້ສຶກວ່າມັນໜາວ. ຄັນໜາວນີ້ແມ່ນຊ່ວງເດິກໆ ຊ່ວງນີ້ພໍດີເລີຍ ເຮົາບໍ່ຕ້ອງປົກຜ້າຫົ່ມກໍໄດ້ນະ ອາກາດພໍດີມ່ວນ. ໂອເຄ ແມ່ຕາຊິປິດໄຟນະ ແລ້ວກໍນອນເລີຍ. ເອີຍ ຂົາຊິຫຼັບຊິນອນ ເພິ່ນເປີດເພງດັງຄັກດັງແນ່ ຕູ້ເພິ່ນຊື້ໃໝ່ໆເດ້ຫັ້ນ ເພິ່ນຈຶ່ງເປີດດັງແຮງ ເອົາແທ້ເອົາວ່າ ບໍ່ຮູ້ຄົນເຖົ້າຄົນແກ່ເຂົາຫຼັບເຂົານອນ ອັນເປີດຊ່ວງ 3-4 ໂມງກໍພໍໂອເຄຢູ່ ອັນນີ້ 8-9 ໂມງກໍຍັງເປີດຢູ່. ສ່ວນຫຼາຍຢູ່ບ້ານເຮົາ 9 ໂມງນີ້ເຂົານອນແລ້ວໃດ໋ 9 ໂມງນອນແຫຼະ 9 ໂມງ 10 ໂມງ ຄົນເຖົ້າແຮງ 8 ໂມງເຂົານອນ ແບບວ່າເຂົາກໍອອກໄປເຮັດວຽກເຮັດງານແດ່. ນອນແລ້ວທຸກຄົນເອີຍ.